ສະບາຍດີເນາະ, ມື້ນີ້ມາພົບກັນໃນວິດີໂອທີສອງເນາະ. ມື້ນີ້ຂ້າພະເຈົ້າຈະມາແນະນຳການບລັອກໂຟນເດີເນາະ. ຕົວຢ່າງເຮົາມີໂຟນເດີທີ່ສຳຄັນເນາະ, ບໍ່ໃຫ້ຄົນອື່ນເຂົ້າໄປວຸ່ນວາຍກັບໄຟລ໌ຂອງເຮົາເນາະ. ກ່ອນອື່ນກໍເປີດໜ້າຕ່າງຂອງ CMD ຂຶ້ນມາເນາະ. ຫຼັງຈາກທີ່ CMD ແລ້ວເນາະ, ຂ້າພະເຈົ້າຈະໄປທີ່ Desktop ເນາະ, CD Desktop. ຫຼັງຈາກນັ້ນສ້າງໂຟນເດີຂຶ້ນມາເນາະ, mkdir ຕາມດ້ວຍຊື່ໂຟນເດີເນາະ, test CCLS ເນາະ. ໂດຍເຮົາສ້າງຂຶ້ນມາຕົວນີ້ເນາະ. ດຽວຄລິກໄປເບິ່ງເນາະ. ໃນໂຟນເດີນີ້ຈະວ່າງເປົ່າເນາະ, ເຮົາຈະເອົາຂໍ້ມູນໄປໃສ່ໃນນີ້ເນາະ. ໂຟນເດີຂອງເຮົາມີສອງໄຟລ໌ເນາະ, ກໍຄືມີ tip and trick ເນາະ. ຕົວຢ່າງຂ້າພະເຈົ້າຈະບລັອກເນາະ, ບໍ່ໃຫ້ໂຟນເດີນີ້ສາມາດໃຊ້ງານໄດ້ເນາະ, ກໍຄືໃສ່ CLS ຕາມດ້ວຍຊື່ຂອງໂຟນເດີຂອງເຮົາ ກໍຄື test ທັບ P ຫຼື user user ມີ S ຈາກນັ້ນຕົວ N ເນາະ, ສອງຈ້ຳຕົວ N. ສຳລັບຕົວ N ນີ້ກໍຄື non control ເນາະ, ຖ້າເປັນຕົວ F ຈະເປັນ full control ເນາະ. ຕົວນີ້ເຮົາເລືອກເປັນຕົວ N ເນາະ, ກົດ Y ເພື່ອຢືນຢັນເນາະ. ຈາກນັ້ນສຳເລັດແລ້ວເນາະ, ເຮົາຈະດັບເບິນຄລິກເຂົ້າໂຟນເດີດັ່ງກ່າວລອງເບິ່ງເນາະ. ເຮົາຈະບໍ່ສາມາດ access ເຂົ້າໃນໂຟນເດີດັ່ງກ່າວໄດ້ເນາະ, ສະແດງວ່າໂຟນເດີຂອງເຮົານີ້ໄດ້ບລັອກໄປແລ້ວເນາະ. ໃນທີ່ນີ້ເຮົາຈະໃຫ້ຄຳສັ່ງດັ່ງກ່າວນີ້ຄືນມາເນາະ, ກະຄືເກົ່າເນາະ, ກໍໄປ Desktop ກ່ອນ, ໄປຕຳແໜ່ງທີ່ໂຟນເດີຂອງເຮົາຢູ່ເນາະ, ຈະເປັນໄດ C ໄດ D ກໍແລ້ວແຕ່ເນາະ. ຈາກນັ້ນພິມ CCLS ເນາະ, ຕາມດ້ວຍຊື່ຂອງໂຟນເດີເນາະ, ທັບ P ເນາະ, ຕາມດ້ວຍ user ທີ່ມີ S ເນາະ, ຕົວ F ເນາະ, F ກໍຄື full control ເນາະ. ກົດ Y ເພື່ອຢືນຢັນ. ຫຼັງຈາກນັ້ນມາດັບເບິນຄລິກໃສ່ໃນໂຟນເດີດັ່ງກ່າວເນາະ. ສະແດງວ່າຕົວນີ້ກໍມີຂໍ້ດີເນາະ ໃນການບລັອກໂຟນເດີ ບໍ່ໃຫ້ຄົນອື່ນນັ້ນສາມາດໃຊ້ໄດ້ເນາະ. ເຖິງຢ່າງໃດກໍຕາມເນາະ, ຖ້າຄົນອື່ນທີ່ຮູ້ຄຳສັ່ງນີ້ກໍສາມາດຮູ້ໄດ້ເຊັ່ນດຽວກັນເນາະ. ສຳລັບວິດີໂອຄັ້ງຕໍ່ໄປນັ້ນຈະເປັນຫຍັງ ກໍຖ້າຕິດຕາມເນາະ. ສະບາຍດີ.